ເອົາ ສະບາຍດີ ມື້ນີ້ລິນກໍແຕ່ງໂຕຫຼໍ່ໜ້ອຍໜຶ່ງ ເພື່ອຈະໄປອວຍພອນງານຂຶ້ນເຮືອນໃໝ່ຂອງນ້ອງລີລີ ທຳມະຈະເລີນ ຜູ້ທີ່ຮ້ອງເພງຄູ່ກັບລິງ ນ້ອງມີຄົນຮັກແລ້ວ ຢ່າມາສົນໃຈ ຢູ່ທີ່ຂົວນ້ຳຄານໃໝ່ເນາະ. MV ເພງນີ້ກໍໜ້າຮັກ ຫຼາຍຄົນກໍຮູ້ຈັກ. ດຽວຈັກໜ້ອຍຈະໄປຖ່າຍບັນຍາກາດຢາມເຮືອນຂອງນ້ອງລີລີເພິ່ນ ເຊິ່ງວ່ານ້ອງລີລີເພິ່ນກະເດີນທາງມາແຕ່ USA ເພິ່ນໄປໃຊ້ຊີວິດຢູ່ພຸ້ນເນາະ. ຕັ້ງແຕ່ປ່ອຍອັລບັມອອກມາແລ້ວ ເພິ່ນກໍໄປຢູ່ພຸ້ນຫຼາຍຟ້າຫຼາຍປີ ໄປສ້າງຄອບຄົວຢູ່ທີ່ຕ່າງປະເທດ ແຕ່ເພິ່ນກໍມີໂອກາດໄດ້ມາຢູ່ທີ່ບ້ານເກີດເມືອງນອນຂອງເພິ່ນ ແລ້ວກໍມາຊື້ຢາວຊື້ເຮືອນ ເຊິ່ງຢາວເຮືອນຫັ້ນຈະເປັນຮູບແບບໃດເນາະ ກໍຄອຍຕິດຕາມເບິ່ງເດີ ລິງຈະພາໄປຊົມບັນຍາກາດ. ໂອເຄ ພ້ອມແລ້ວ ໄປກັນເລີຍ. ຕອນນີ້ລິງກັບອາໄລກຳລັງເດີນທາງໄປສະແດງຄວາມຍິນດີກັບນ້ອງລີລີ. ສຳລັບເຮືອນເນາະ ຄືໝາກຜົນຂອງການອອກແຮງງານລະຫວ່າງຜົວກັບເມຍ. ໂອ້ຍ ດີໃຈແທນນ້ອງລີລີເດີ ຂໍໃຫ້ເປັນເຮືອນຄ້ຳເຮືອນຄູນ. ອີກຈັກໜ້ອຍພວກເຮົາກໍຈະເດີນທາງໄປຮອດແລ້ວ. ອ້າວ ນີ້ ປ້າລິງມາແຈກຄລິບໄດ້ນີ້. No no. ເອີຍ ຂອບຄຸນ ຂອບຄຸນ ຂອບໃຈຫຼາຍໆ ຂອບໃຈອ້າຍລິງເດີ. ມື້ນີ້ມາຄ້ຳຄູນນ້ອງສາວລີລີ ຫຼາຍຄົນກໍຄືຊິຈື່ໜ້າຈຳຕາລາວໄດ້ເນາະ ຮ້ອງເພງແຟນເຂົາເຮົາມັກນຳກັນຢູ່ທີ່ຂົວໃໝ່ເນາະ ຕອນ MV ແຕ່ສະໄໝນັ້ນ. ແຕ່ວ່າມື້ນີ້ກໍດີໃຈທີ່ວ່ານ້ອງເພິ່ນໄດ້ຢາວໄດ້ເຮືອນໄດ້ຖິ່ນໄດ້ຖານທີ່ໝັ້ນຄົງເນາະ ມາສະແດງຄວາມຍິນດີນຳ. ຕອນນີ້ລິງກັບມາໄລມາຮອດເຮືອນຂອງລີລີແລ້ວ ນີ້ກະດີໃຈນຳລີລີທີ່ໄດ້ຢາວໄດ້ເຮືອນແບບອົບອຸ່ນ ໜ້າຮັກ ຖ້າເບິ່ງແລ້ວກະດີໃຈໂລ່ງອົກນຳ. ຂໍອະນຸຍາດເຈົ້າຂອງເຮືອນແລ້ວເດ້ ມາຖ່າຍທາງໃນ. ໂອ້ ແບບນີ້ເນາະ ແຕ່ວ່າເຮົາຖືວ່າໂຊກດີໄດ້ມາໄລ ທີ່ວ່າເພິ່ນ ເຈົ້າຂອງບ້ານເພິ່ນເປີດປະຕູໃຫ້ເຮົາໄດ້ມາຊົມທາງໃນໄດ້ເນາະ. ດີໃຈ ດີໃຈ. ຄວາມຈິງລິງຈະມາໃຫ້ທັນຕອນເພິ່ນສູດນະ ເພິ່ນກຽມສູດນະ ໂຕນີ້ ມີໂອມີຂັນ ເພິ່ນກຽມສູດ ແຕ່ວ່າເຮົາມາບໍ່ທັນ ແຕ່ກໍໄດ້ມາເຫັນເພິ່ນເຮັດແລ້ວ ແລ້ວກໍດີໃຈນະ. ໂຕນີ້ຈະເປັນຈັກຫ້ອງລີລີ? ສາມຫ້ອງ ສາມຫ້ອງນອນ ສາມຫ້ອງນອນ ສອງຫ້ອງນ້ຳ ສອງຫ້ອງນ້ຳ. ໂອເຄ ບໍ່ມີຫ້ອງນອກອັນໄວ້ເພື່ອສຳລັບຜົວເມົາເຫຼົ້າມາແລ້ວຂັງໄວ້ນອກ ຊິບໍ່ມີເດ້? ບໍ່ ນອນກາງຂີ້ຊາຍ. ມີເພື່ອນນຳໄດ້ ຄັນນອນຢູ່ກອງຂີ້ຊາຍເນາະ ຈະມີແບບອັນສີ່ຂານະ ສີ່ຫ້າໂຕ ຂ້າງນອກກໍແຫ້ງເບິ່ງ. ສະແດງວ່າເພິ່ນກໍຕ້ອງມີກອງຂີ້ຊາຍໄວ້ທາງນອກ. ຕັ້ງແຕ່ເຮົາອັນ ຮ້ອງເພງນຳກັນກໍໄດ້ 10 ປາຍກວ່າປີເນາະ. ແມ່ນ 10 ປາຍກວ່າປີ ຕອນນັ້ນກໍຍັງເປັນເດັກນ້ອຍ. ໂຕນີ້ຍັງບໍ່ມີ ໂອ້ ເປີດໄຟທາງໃນເນາະ ເປັນຫ້ອງເປົ່າວ່າງ. ໂຕນີ້ຍັງບໍ່ມີໃຜຢູ່. ອໍ ກຳລັງປັບປຸງຢູ່ນະ ກໍຍັງເປັນຫ້ອງວ່າງໆ. ຫ້ອງລູກສາວ. ອັນນີ້ເປັນຫ້ອງລູກສາວບໍ? ຫ້ອງລູກສາວ. ໂອເຄ ເມື່ອໃດຄັນຖ້າເຈົ້າມາທາງນີ້ ຄັນຖ້າບໍ່ຢາກກັບບ້ານແລ້ວກໍຂໍພັກຜ່ອນນອນຢູ່ນີ້ກໍໄດ້. ມີຫ້ອງຮັບຮອງຫັ້ນລະ. ໂອເຄ ເຮົາໄປຍ່າງໄປຢ້ຽມເບິ່ງເຮືອນຄົວກັນໄປນະ. ໂຕນີ້ຫ້ອງພໍ່ກັບແມ່. ອໍ ອັນນີ້ເປັນຫ້ອງ ຫ້ອງໂຕນີ້ກວ້າງ. ຫ້ອງເຈົ້າບ້ານ ຫ້ອງເຈົ້າບ້ານ. ໂອ້ ນີ້ເຮືອນຄົວເພິ່ນ. ຫ້ອງນ້ຳ ຂໍອະນຸຍາດໜ້ອຍໜຶ່ງເນາະ ຫ້ອງນ້ຳສວຍງາມ. ໂອເຄ. ຕະກີ້ຫຼັງຄາເປັນລົງຊີ້ ເຂົາກໍເລີຍຍົກຂຶ້ນມາ. ໂຕນີ້ຫັ້ນບໍ່ບອກກໍຮູ້ແຫຼະ ໂຕນີ້ຈະເປັນຕູ້ແຊ່ເຄື່ອງດື່ມນະ ແຕ່ວ່າບໍ່ຕ້ອງແຊ່ແອລກໍຮໍຫຼາຍ ລູກເຫັນແລ້ວລູກຮ້າຍ. ກະສົມຄວນແລ້ວນະ ສຳລັບຄລິບນີ້ເນາະ ພວກເຮົາສາມຄົນ ບາຍບາຍເດີ ແລ້ວພົບກັນໃໝ່ໃນຄລິບໜ້າ ອາດຈະມີຜົນງານໃໝ່ນຳກັນ ຊ່ວງຍາມເຮົາເຖົ້າກໍໄດ້ເນາະ. ແມ່ນ ໂອເຄ ບາຍບາຍ.